ໂດຍ ສະບາຍດີ. ເປີດພາບມາມື້ນີ້ກໍມາຫາສາວໂສດໜ້າໃໝ່ເນາະ. ກ່ອນອື່ນຂໍອະນຸຍາດຖາມຊື່ເດີ ຊື່ສຽງຮຽງນາມວ່າຈັ່ງໃດ? ຊື່ລຸ້ງ. ສາວລຸ້ງ. ໂດຍ. ອາຍຸຈັກປີແລ້ວ? ອາຍຸ 20 ປີ. 20 ປີພໍດີເລີຍ. ຜ່ານມາກໍເຄີຍແຕ່ງງານແລ້ວບໍ່? ໂດຍ ເຄີຍມີຄອບຄົວແລ້ວເທື່ອໜຶ່ງ. ມີລູກນຳກັນຈັກຄົນ? ບໍ່ມີ. ຢູ່ນຳກັນຈັກປີ? ຢູ່ນຳກັນໄດ້ 3 ປີ. ໂອ້ ໄປກັນບໍ່ລອດເນາະ. ໂດຍ. ບ້ານເຮົາເອງບໍ່ ຫຼືວ່າບ້ານອື່ນ? ບ້ານເຮົາເອງ. ແບບເຄີຍໄປທຳງານເມືອງໄທຢູ່ບໍ່? ໂດຍ ເຄີຍ. ເຫັນກັນຢູ່ເມືອງໄທພຸ້ນບໍ່ກັບຜົວ? ຫຼືວ່າ ເຫັນກັນຢູ່ບ້ານ. ເອີ ເອົາກັນຢູ່ບ້ານ. ໂດຍ. ແລ້ວໄປຫາເງິນນຳກັນ. ໂດຍ. ເລີກກັນຢູ່ພຸ້ນບໍ່? ເລີກກັນຢູ່ບ້ານ. ກັບມາເລີກກັນຢູ່ບ້ານອີກ. ໂດຍ. ເອີ ຮັກກັນຢູ່ບ່ອນໃດກໍກັບມາເລີກກັນຢູ່ຫັ້ນເນາະ. ໂດຍ. ເປັນຈັ່ງໃດຄືເລີກກັນ ຂໍອະນຸຍາດຖາມ? ຍ້ອນຄວາມເຂົ້າໃຈກັນ. ເພິ່ນມີມືທີສາມບໍ່ ຫຼືວ່າເຮົາມີມືທີສາມແບບຊີ້ບໍ່? ຍ້ອນຄວາມບໍ່ເຂົ້າໃຈກັນ ກໍເລີຍຢູ່ກັນບໍ່ໄດ້. ເອີ ເອົາຊູ້ບໍ່ ຫຼືວ່າເອົາເມືອເຮືອນ? ເມືອເຮືອນຍ່າບໍ່ ຫຼືຢູ່ເຮືອນເຈົ້າ? ຢູ່ເຮືອນໂຕເອງ. ເອີ ເອົາຊູ້ເນາະ. ໂດຍ. ພາສາບ້ານເຮົາເຄີຍຊູ້. ໂດຍ. ເອີ ຜ່ານມານີ້ເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍ. ຮອດຫ້ອງໃດ? ມ.4. ຮອດຫ້ອງ ມ.4 ສະແດງວ່າອ່ານໄດ້ຂຽນເປັນລຽບຮ້ອຍເນາະ. ໂດຍ. ພາສາລາວ ພາສາໄທກໍອ່ານໄດ້. ໂດຍ. ພາສາອັງກິດບໍ່ໄດ້ເນາະ. ໂດຍ. ໄດ້ແຕ່ເບິ່ງປາກ. ໂດຍ. ແບບ Good morning, I love you ຊ່ຳນີ້ໄດ້ຢູ່ບໍ່? ໂດຍ. No, bye bye ນີ້ໄດ້ເນາະ. ໂດຍ. ທັກທາຍເລັກນ້ອຍໄດ້ເນາະ. ຄືມື້ນີ້ອອກມາເປີດໃຈບໍ່? ໂດຍ. ຫາຄູ່ຊີວິດບໍ່ ຫຼືແບບຫາຄົນຄຸຍຊື່ໆ? ຫາຄົນຄຸຍ ຖ້າວ່າຄຸຍກັນແລ້ວສະບາຍໃຈ ຢູ່ກັນໄດ້ ເຂົາຊັບພອດເຮົາ ເຮົາກໍພ້ອມ. ແບບຄຸຍແລ້ວສະບາຍໃຈ. ໂດຍ. ເພິ່ນຊັບພອດເຮົາ. ໂດຍ. ແລະ ແບບຢູ່ດ້ວຍຢ່າງສະບາຍໃຈ ມີຄວາມສຸກປະມານນີ້ເນາະ. ໂດຍ. ຄຸຍຖືກຄໍຖືກຫຍັງແລ້ວກໍຖືວ່າຕົກລົງ. ໂດຍ. ແບບມີສະເປັກຕັ້ງໄວ້ບໍ່? ບໍ່ມີ. ສູງຕ່ຳດຳຂາວ? ບໍ່ມີ ແບບຢູ່ກັນແລ້ວສະບາຍໃຈ ຄຸຍກັນໄດ້ ເຂົາຊັບພອດເຮົາ ເຂົາລ້ຽງດູເຮົາໄດ້ ເຮົາກໍຢູ່ນຳໄດ້. ປະມານນີ້ເນາະ. ແລະມັກຄົນອາຍຸສ່ຳກັນບໍ່ ຫຼືຫຼາຍກວ່າ? ເຄີຍຄົບແລ້ວຄົນອາຍຸສ່ຳກັນ ຫຼືວ່າ ໄປກັນບໍ່ລອດເນາະ. ໄປກັນບໍ່ລອດ. ບັດນີ້ ເລີຍຢາກລອງມາຄົບ ໃຫຍ່ກວ່າ ຄົນທີ່ອາຍຸໃຫຍ່ກວ່າ. ບາງທີເພິ່ນຊິອົບອຸ່ນກວ່າເນາະ. ໂດຍ. ຄິດຄວາມຄິດເນາະ. ໂດຍ. ບາງທີຊິໄປກັນບໍ່ລອດອີກກໍບໍ່ຮູ້ຕົວນີ້ເນາະ. ໂດຍ ລອງເບິ່ງກັນໄປກ່ອນ. ຢາກປ່ຽນບຸກຄະລິກເນາະ. ໂດຍ. ເພິ່ນຢາກໄດ້ອາຍຸຫຼາຍກວ່າ ຖ້າວ່າເພິ່ນເປັນແບບພໍ່ຮ້າງນາງໝ້າຍເດ້ ຮັບໄດ້ບໍ່? ຮັບໄດ້. ມີລູກຕິດ. ໂດຍ. ອັນແຟນເກົ່າເຮົານີ້ຜູ້ບ່າວສຸດສົດເນາະ. ໂດຍ. ບໍ່ແມ່ນພໍ່ຮ້າງນາງໝ້າຍ ຮອບນີ້ຊິມາລອງປ່ຽນລຸກລອງເບິ່ງ. ໂດຍ. ມີແບບມັກທາງໃດເປັນພິເສດ ລາວ ໄທ ຕ່າງປະເທດ? ກໍຊິມັກທາງໄທ. ທາງໄທເນາະ. ໂດຍ. ເຄີຍ ຕອນເຮົາໄປເຮັດງານຢູ່ເມືອງໄທນີ້ ເຮົາໄປໃນຖານະບໍ່ໄດ້ໂສດບໍ່ເນາະ? ບໍ່ໄດ້ໂສດ. ໂດຍ. ບັດນີ້ເປັນໂສດແລ້ວ ຢາກມັກຜູ້ບ່າວໄທລອງເບິ່ງ. ໂດຍ. ຖືວ່າໄປຕອນນັ້ນນີ້ບໍ່ມີສິດຈີບຜູ້ບ່າວເລີຍເນາະ. ໂດຍ. ບັດນີ້ ຜູ້ບ່າວມາຄື ຜູ້ບ່າວເຂົາມາຄືບໍ່ໄດ້ເລີຍ. ໂດຍ ມີແຕ່ກົ້ມໜ້າຢ່າງດຽວແລ້ວເນາະ. ໂດຍ ຢ້ານສາຍຕາໄປເພ່ນພາດເນາະ. ໂດຍ. ມາບັດນີ້ກໍເລີຍຢາກປ່ຽນລຸກລອງເບິ່ງ. ຢູ່ໃນເຮືອນເຈົ້ານີ້ມີອ້າຍນ້ອງຄິງຈັກຄົນ? ມີອ້າຍ ແລ້ວກໍມີນ້ອງຊາຍ ແລ້ວກໍເຮົາ ສາມຄົນລວມເບິດເນາະ. ໂດຍ. ເຈົ້າເປັນລູກສາວດຽວ? ໂດຍ. ໂອ້ ເປັນລູກສາວດຽວໄດ໋. ພໍ່ແມ່ຍັງເບິດ? ໂດຍ. ອາຊີບຢູ່ເຮືອນເຮັດຫຍັງ? ເຮັດໄຮ່ເຮັດນາ? ເຮັດໄຮ່ເຮັດນາ. ປູກບໍ່ມັນສຳປະຫຼັງ? ປູກ. ຕອນນີ້ກົ່ນແລ້ວແຫຼະ? ຍັງບໍ່ແລ້ວ. ໂອ້ ແຕ່ວ່າຕາກ. ແບບກົ້ນນຳ ພັນນຳ ຕາກນຳ. ໂດຍ. ຄັນຊິກົ້ນເບິດບາດດຽວນີ້ບໍ່ມີແຍງຕາກເນາະ. ຕ້ອງທະຍອຍເຮັດໄປເທື່ອລະກ້າວ. ໂດຍ ເພາະວ່າໄປແຍງໜ້ອຍດຽວ. ຕາກໄປທີລະໜ້ອຍ. ປູກຫຼາຍບໍ່? ບໍ່ຫຼາຍ. ສ່ຳບໍ່ນາເຮົາທົ່ງໜຶ່ງ? ບໍ່ສ່ຳ ເພາະວ່ານາບໍ່ມີເດີ່ນຫຼາຍ. ປູກສ່ຳເດີ່ນມີເນາະ. ໂດຍ. ຊຸມື້ຊຸວັນນີ້ກໍໄປກົ້ນມັນຊ່ອຍພໍ່ແມ່ຢູ່ບໍ່? ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ເຮັດຂອງກິນຖ້າເພິ່ນ. ໂອ້ ກັບມາ. ນາກັບເຮືອນໃກ້ກັນຢູ່ບໍ່? ໂດຍ. ນາກັບເຮືອນໃກ້ກັນຢູ່. ສະແດງວ່າໄປກົ້ນມັນແລ້ວມາກິນເຂົ້າຢູ່ເຮືອນເນາະ. ໂດຍ. ກໍສະບາຍນະ ຢູ່ໃກ້ເຮືອນ. ເຮົາອອກມາເປີດໃຈມື້ນີ້ກໍພໍ່ແມ່ເຮົາຮູ້ຢູ່ບໍ່? ໂດຍ ຮູ້. ຢ່າວ່າລັກອອກມາເປີດ. ແບບຖ້າວ່າໜຸ່ມທີ່ເຮົາມັກນີ້ແບບສູບຢາ ຮັບໄດ້ບໍ່? ສູບຢາ ກິນເຫຼົ້າ. ຮະ? ເກີນນິດໜ້ອຍນະໄດ້ ແຕ່ວ່າເກີນໄປມັນກໍບໍ່ໄດ້. ຖ້າວ່າມື້ໃດກໍເມົາ ມື້ໃດກໍເມົານີ້ກໍຍອມແດ່ເນາະ. ໂດຍ. ນານໆທີໄດ້. ເປັນວຽກເປັນງານເນາະ. ໂດຍ. ປະຕິເສດບໍ່ໄດ້. ຄືເຮົານີ້ກໍຄືກັນແຫຼະເນາະ. ໂດຍ. ສົມມຸດໄປວຽກໄປງານກັບໝູ່ເຢັນໄຫ້ຊິ ນີ້ກໍ ບໍ່ໄດ້. ໝູ່ກໍຊິວ່າ ແຕ່ວ່າຊິເມົາທຸກມື້ມັນກໍບໍ່ໄດ້ຄືກັນ. ກິນເປັນໂມງເປັນຍາມເນາະ. ໂດຍ. ເປັນ ມີວຽກມີງານຈັ່ງຄ່ອຍກິນ. ມັກຄົນແບບມີ ເປັນລາຊະການ ມີອາຊີບຫຼັກແຫຼ່ງບໍ່ ຫຼືວ່າແບກຫາມສາມລໍ້ກຳມະກອນກໍໄດ້? ໂດຍໃຈເຈົ້ານະ ໄດ້ເບິດເນາະ. ໄດ້ເບິດ ແຕ່ວ່າຖ້າດູແລເຮົາໄດ້ ຊັບພອດເຮົາໄດ້. ສະຫຼຸບລວມແລ້ວ ຂໍພຽງເພິ່ນຮັກມັກເຮົາ. ໂດຍ. ແລະຍອມຮັບໃນຕົວເຮົາໄດ້. ໂດຍ. ທາງເພິ່ນນີ້ກໍແມ່ນບໍ່ເລືອກເນາະ ທາງສາວເພິ່ນນີ້ເນາະ. ຫາກມັກຄົນແບບຢາກສູງກວ່າບໍ່ ຫຼືສ່ຳໃດກໍໄດ້? ມັກຄົນສູງກວ່າ. ເວລາຍ່າງງານບຸນຈັ່ງຄັກເນາະ. ໂດຍ. ປົກກະຕິນີ້ຄູ່ນີ້ເນາະ ຖ້າຫາກວ່າຜົວສູງກວ່ານີ້ມັນຊິຄັກໆບາດໜຶ່ງເລີຍເນາະ. ໂດຍ. ຫາກເຈົ້ານີ້ສູງປະມານແມັດເທົ່າໃດ ເຄີຍແທກຢູ່ບໍ່? ປະມານ 150 ປາຍເນາະ. ປະມານ 150 ປາຍເນາະ ກໍບໍ່ສູງປານໃດເນາະ ປານກາງ. ໂດຍ. ກໍບໍ່ເຕ້ຍບໍ່ສູງ ປານກາງ. ແຕ່ກໍຢາກເອົາສູງກວ່າແດ່ເນາະ ມີອາຍຸອານາມກໍບໍ່ເປັນຫຍັງ. ຈ້ະ. ໝູ່ເຮົາໃນບ້ານນີ້ກໍແຕ່ງງົມແຕ່ງງານເບິດບໍ່? ບາງຄົນກໍແຕ່ງງານ ບາງຄົນກໍໄປໄທ. ແບບຢູ່ບ້ານນີ້ບໍ່ຄ່ອຍໄດ້ໄປຫຼິ້ນໃສ. ໂດຍ. ເພາະວ່າບໍ່ຄ່ອຍມີໝູ່ເນາະ. ໝູ່ລຸ້ນລາວຄາວດຽວນີ້ ບາງຄົນກໍແຕ່ງງານ ບາງຄົນກໍໄປໄທ. ໂດຍ. ເຈົ້າຢູ່ໂດດດ່ຽວ. ໂດຍ. ມີແຕ່ວ່າຫຼິ້ນນຳເອື້ອຍບາງທີ. ຫາຫຼິ້ນນຳຄົນທີ່ມີຄອບຄົວແລ້ວ. ໂດຍ. ຄອບຄົວເຮືອນເຮົາໃກ້ຄຽງນີ້ເນາະ. ໂດຍ. ໂອ້ ຊິລົງຄານທອງໄດ້ຢູ່ບໍ່ເນາະ FC ເອີຍເນາະ. ແລ້ວເຈົ້າມີຊ່ອງທາງຕິດຕໍ່ຢູ່ບໍ່? ມີ. ມີທາງໃດແດ່? ມີເຟສ. ມີເຟສບຸກ. ໂດຍ. ລາຍ? ລາຍຍັງບໍ່ມີ. ລາຍຍັງບໍ່ມີເນາະ. ເບີໂທກໍມີ? ໂດຍ. ກໍສະດວກໃຫ້ຢູ່ບໍ່? ໂດຍ. ຖ້າວ່າຢາກໄດ້ເບີໂທສາວເພິ່ນກໍທັກມາທາງຫຼັງໄມເນາະ. ຖ້າວ່າເປັນໜຸ່ມຕ່າງປະເທດ ຫຼືວ່າໜຸ່ມໄທ ວ່າແລ້ວກໍໜຸ່ມທີ່ບໍ່ແມ່ນຄົນລາວເຮົານີ້ນະ ເພິ່ນຢາກມາຫຼິ້ນມາທ່ຽວນີ້ໄດ້ບໍ່? ໄດ້ ຖ້າຄຸຍກັນແລ້ວ. ຕ້ອງຄຸຍກັນ ທຳຄວາມເຂົ້າໃຈກັນກ່ອນ ແລ້ວຄ່ອຍມາຫາກັນໄດ້. ທາງໜຸ່ມລາວນີ້ເຈົ້າກໍມັກຄືກັນບໍ່? ໄດ້ ຖ້າວ່າ ໄດ້ເນາະ. ບໍ່ໄດ້ຈຳກັດ. ຂໍພຽງແບບລົມກັນເບິ່ງກ່ອນ. ໂດຍ. ຄຸຍຖືກຄໍແລ້ວແມ່ນໂອເຄ. ໂດຍ. ເພິ່ນກໍບໍ່ໄດ້ປະຕິເສດວ່າຊິບໍ່ມັກໜຸ່ມລາວເນາະ. ໜຸ່ມລາວກໍມັກຄືກັນເພິ່ນວ່າ. ຖ້າວ່າເພິ່ນມາຫຼິ້ນມາທ່ຽວນີ້ກະ ຖ້າເພິ່ນຢາກໄປທ່ຽວຫັ້ນທ່ຽວນີ້ກໍພາໄປຢູ່ບໍ່? ບໍ່ຮູ້ທາງ. ບໍ່ຮູ້ທາງ. ເພາະວ່າໂດຍສ່ວນຕົວນີ້ບໍ່ເຄີຍໄປທ່ຽວໄກບໍ່? ບໍ່ເຄີຍໄປ. ຄືຢູ່ແຕ່ບ້ານເຮົານີ້ ໄດ້ໄປບຸນກໍໄດ້ໄປແຕ່ແຖວບ້ານເຮົານີ້. ແຖວບ້ານ. ແຕ່ວ່າແຖວໄກບໍ່ເຄີຍໄປ. ບ້ານອື່ນນະບໍ່ເຄີຍໄປ. ແບບຫຼັກ 3 ຫຼືວ່າເຊໂນເຄີຍໄປຢູ່. ຫຼືຫັ້ນກໍໄປໄທທີ່ໄປຫາເງິນນີ້? ໂດຍ. ໄກສຸດ. ສະຫວັນວຽງຈັນນີ້ຍັງບໍ່ເຄີຍ? ໄປແຖວແຕ່ແຖວຕະຫຼາດໃກ້ບ້ານນີ້ເນາະ. ໂດຍ. ມັກໄປຫຼິ້ນໄປທ່ຽວກາງຄືນຢູ່ບໍ່ຈະ ເຮືອນໝູ່ເຮືອນຄົວ? ຍັງບໍ່ເຄີຍໄປ. ແຕ່ວ່າຖ້າມີງານດອງງານຫຍັງກໍໄປຢູ່. ໄປອຸ່ນໄປອຽນໝູ່ເນາະ. ໂດຍ. ບ້ານໃກ້ເຮືອນຄຽງ. ມື້ນີ້ກໍໜາວແຮງເນາະ ທາງບ້ານເຈົ້າກໍໜາວ ໜາວຢູ່ບໍ່ເຈົ້າ? ໜາວ. ໜາວແລ້ວຈຶ່ງອອກມາເປີດໃຈອະເນາະ. ໂດຍ ເພື່ອຊິໄດ້ພໍ້ຄົນອົບອຸ່ນ. ຫົ່ມຜ້າຫຼາຍຜືນກໍຍັງເຢັນຄືເກົ່າ. ໂດຍ. ມື້ນີ້ກໍເລີຍຕັດສິນໃຈອອກມາເປີດໃຈເນາະ. ຫຼັງຈາກເລີກກັບສາມີເກົ່ານີ້ໄດ້ຫຼາຍປີເຕີບແລ້ວ? ໄດ້ປະມານເກືອບປີແລ້ວ. ມື້ນີ້ກໍເລີຍຕັດສິນໃຈອອກມາເປີດໃຈຫາຄູ່ຊີວິດໃໝ່ຫັ້ນ. ເຈົ້າມັກຄົນນີ້ແບບນິໄສແບບໃດ? ນິໄສ ນິໄສດີ. ນິໄສດີເນາະ. ມີຄວາມອົບອຸ່ນ. ແຕ່ວ່າ ບໍ່ມັກບໍ່ເຈົ້າຊູ້? ເຈົ້າຊູ້ບໍ່ມັກ. ເຈົ້າຊູ້ບໍ່ມັກເນາະ. ໂດຍ. ນິໄສນີ້ແບບນິໄສດີເນາະ ສຸພາບອ່ອນໂຍນນີ້ແຫຼະ. ໂດຍ. ເຈົ້າຊູ້ນີ້ຢາກຫຼໍ່ປານໃດກໍແມ່ນບໍ່ມັກເນາະ. ອີກອັນໜຶ່ງບາດນີ້ ສົມມຸດວ່າເພິ່ນເປັນຄົນລວຍ ຄົນລວຍເນາະ. ໂດຍ. ແລະເພິ່ນມີເມຍຢູ່ແລ້ວ ແລະເພິ່ນຢາກໄດ້ເຮົາອີກໄປເປັນເມຍນີ້ໄປບໍ່? ອັນນີ້ກໍຕ້ອງເບິ່ງກ່ອນວ່າເຂົາຮັກເຮົາຫຼືບໍ່. ສົມມຸດວ່າເພິ່ນມີອີ່ຫຼີກະ ເພິ່ນສາມາດລ້ຽງດູໄດ້ກໍມີເນາະ ແບບນັ້ນກໍເນາະ. ເຮົາເບິ່ງກັນກ່ອນເນາະ. ໂດຍ. ສົມມຸດວ່າຂົ່ມເຫງອີ່ຫຼີກໍບໍ່ໄດ້ແລ້ວເນາະ ສົມມຸດມີເງິນຫຼາຍບັດຂົ່ມເຫງເຮົາບາດນີ້ ຢູ່ບໍ່ໄດ້ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກເດ້ເນາະ. ເຮົາໄປຫາເງິນເມືອງໄທນີ້ ເຮົາເຄີຍໄດ້ໄປທ່ຽວບໍ່? ທ່ຽວແບບທ່ຽວທະເລ ທ່ຽວຫັ້ນທ່ຽວນີ້ແບບນີ້ ກໍໄດ້ໄປບໍ່ ຫຼືຢູ່ແຕ່ບ່ອນເຮັດງານ? ເຄີຍໄປເທື່ອໜຶ່ງ ຕອນຢູ່ຮ້ານອາຫານ. ເຈ້ພາໄປທ່ຽວທະເລ. ເຮົາໄປກັບຜົວເນາະ. ໂດຍ. ແນມໄປຕົວທີບບໍ່ໄດ້. ແນມໄປຕົວທີບບໍ່ໄດ້ ເຮົາໄປນຳເຈ້ແນ່ເນາະ. ໂດຍ. ເງິນເດືອນກໍໄດ້ຫຼາຍເຕີບຢູ່ບໍ່? ໄດ້ວັນລະ 300. ວັນລະ 300 ຖືກເດືອນໜຶ່ງ 9000 ເນາະ. ໂດຍ. ກິນຢູ່ນຳເພິ່ນບໍ່? ຮ້ານອາຫານ ເພິ່ນມີຫ້ອງ ຫ້ອງເຊົ່າບໍ່? ເພິ່ນເຊົ່າຫ້ອງຢູ່ ຢູ່ນຳເພິ່ນ ແຕ່ວ່າຈ່າຍຄ່ານ້ຳຄ່າໄຟ. ຢູ່ຮ້ານອາຫານ. ອັນກິນນີ້ຊ່ຳຊິກິນແດ່ເນາະ ໄດ້ບໍ່? ກິນໄດ້ເນາະ. ກິນໄດ້. ຊ່ຳກິນ. ໂດຍ. ເພາະວ່າເພິ່ນກໍເປັນຮ້ານອາຫານ ຫາກແຕ່ວ່າເຮົາໄປທ່ຽວເລາະໆແລະໆນີ້ບໍ່ໄດ້ເນາະ ຕ້ອງຖ້າໄປແຕ່ນຳບັດເພິ່ນພາໄປແມ່ນບໍ່? ໂດຍ. ເດືອນໜຶ່ງຢຸດຈັກວັນ? ບໍ່ມີວັນຢຸດ ມີແຕ່ຖ້າເພິ່ນກັບບ້ານແລ້ວຍັງໄດ້ຢຸດ. ລູກນ້ອງເພິ່ນຫຼາຍ? ຄົນດຽວ. ຄົນດຽວແຕ່ເຈົ້ານີ້? ໂດຍ. ໂອ້ ມັນກໍວຽກໜັກແລ້ວເນາະ. ທຸກຢ່າງເລີຍຈະເຮັດ? ທຸກຢ່າງ. ລ້າງຖ້ວຍ ເຮັດອາຫານ? ເຮັດອາຫານບໍ່ໄດ້ເຮັດ ເສີບແລ້ວກໍຕັກໃສ່ຖົງ. ເພິ່ນເຮັດເອງອາຫານ. ໜ້າຊິຮ້ານບໍ່ໃຫຍ່ປານໃດແຕ່ມັງເນາະ. ໂດຍ. ບັດນີ້ສຳລັບເຈົ້າເອງນີ້ແຕ່ງກິນເປັນຢູ່ບໍ່? ພໍໄດ້ຢູ່ ແຕ່ວ່າອາຫານໄທເຮັດບໍ່ເປັນ. ອາຫານບ້ານໆເຮົານີ້ເຮັດໄດ້ຫຼາຍຢ່າງຢູ່ບໍ່? ໂດຍ. ຢ່າງເຊັ່ນອາຫານແບບໃດ? ແກງໜໍ່ໄມ້. ແກງໜໍ່ໄມ້. ຕຳບັກຫຸ່ງ. ທອດໄຂ່. ໂດຍ. ຕົ້ມໄຂ່. ຖະໜັດນະວຽກ ຖະໜັດອັນເມນູຕົ້ມໄຂ່ເນາະ ລວກໝີ່. ໂດຍ. ສຳລັບເຈົ້ານີ້ມັກກິນອາຫານແບບໃດ ເຈົ້າວ່າແຊບກວ່າໝູ່? ອາຫານທີ່ເຈົ້າມັກນະ ອາຫານທີ່ເຈົ້າແຊບນະ. ສົ້ມຕຳ. ສົ້ມຕຳ. ຊີ້ນດາດເດ້ຊະ? ຊີ້ນດາດ. ເຄີຍກິນຢູ່ບໍ່? ເຄີຍຢູ່. ເຈ້ພາໄປ. ຂ້າມມາບ້ານນີ້ຍັງບໍ່ໄດ້ກິນເລີຍ. ບ້ານເພິ່ນກໍຢາກຢູ່ໄກໃນເມືອງແດ່ເນາະ. ໂດຍ. ບ້ານເຈົ້ານີ້ນະ ກໍເລີຍບໍ່ຄ່ອຍໄດ້ໄປ. ແຕ່ສຳລັບເຈົ້າແລ້ວວ່າແຊບຢູ່ບໍ່ລະ? ແຊບ. ເອົາໄປທະເລນີ້ໄດ້ກິນຢູ່ບໍ່ ກຸ້ງໃຫຍ່ໆ ແລ້ວກໍ ໄດ້ກິນ ໝຶກຊັອດໝຶກຫຍັງວ່າຊັ້ນ ໄດ້ ໝຶກຊັອດບໍ່ເຄີຍ ເຄີຍໄດ້ກິນແຕ່ກຸ້ງ ແລ້ວກະ ພວກຫອຍ. ຫອຍແຄງ ຫອຍຫຍັງວ່າຊີ້ນະ. ໂດຍ. ຫອຍມະແລງພູ່ ມະແລງພີ້ ແບບນັ້ນເນາະ. ບັດນີ້ຍາມນານີ້ ເຈົ້າກໍຢູ່ເຮັດນາບໍ່ ຫຼືວ່າຊິຍັງຊິໄປຫາເງິນອີກ? ຢູ່ເຮັດນາ. ຢູ່ເຮັດນາຊ່ວຍພໍ່ແມ່. ໂດຍ. ຢູ່ໃນເຮືອນນີ້ມີແຕ່ອ້າຍກັບນ້ອງຊາຍເນາະ. ໂດຍ. ເພິ່ນເອົາເມຍເບິດແລ້ວບໍ່? ສ້າງຄອບຄົວແລ້ວບໍ່? ບໍ່ທັນສ້າງຄອບຄົວ. ໂອ້ ສະແດງວ່າຍັງໂສດເບິດສາມບັດນະ. ໂດຍ. ແຕ່ກີ້ເຈົ້ານຳໜ້າເນາະ. ໂດຍ. ພໍ່ນີ້ກໍອາຍຸຫຼາຍເຕີບແລ້ວ. ພໍ່ປະມານ 50 ປາຍ. ເພິ່ນໄດ້ໄຖນາ ແມ່ 40 ປາຍ. ເພິ່ນໄດ້ໄຖນາເນາະ. ໂດຍ. ເຈົ້າເອງກໍດຳນາເປັນຢູ່ບໍ່? ເປັນ. ອີກລືມເນາະ ຖ້າວ່າເປັນໜຸ່ມໄທ ຫຼືວ່າຕ່າງປະເທດ ເພິ່ນມັກຮັກເຮົາແລ້ວນີ້ ເຈົ້າໄປຢູ່ບ້ານນຳເພິ່ນໄດ້ບໍ່? ສົມມຸດເພິ່ນແຕ່ງເມືອເຮືອນເພິ່ນ. ຖ້າເພິ່ນແຕ່ງ ຖ້າຄິດວ່າເພິ່ນຢູ່ນຳເພິ່ນໄດ້ກໍໄປໄດ້. ແຕ່ຕອນແລກນີ້ຕ້ອງໄປລອງເບິ່ງກ່ອນ ເຈົ້ານັ້ນນະບໍ່? ຕ້ອງຄຸຍກັນໄປກ່ອນ. ເພາະວ່າຄົນເຮົາກ່ອນມັນຊິໄປຢູ່ໄດ້ນີ້ ຕ້ອງຢູ່ໄດ້ຍ້ອນຜົວໄດ໋ເນາະ. ໂດຍ. ເຮົາຕ້ອງເບິ່ງນິໄສຜົວເຮົາກ່ອນ. ໂດຍ. ກະວ່າເຮົານີ້ມີຄວາມສາມາດຢູ່ໄດ້ແຫຼະນຳຜົວເຮົານີ້ແຫຼະ ຈັ່ງໄປຢູ່ໄດ້. ໂດຍ. ປະແມ່ໄດ້ຢູ່ບໍ່ເນາະ? ກໍສະແດງວ່າຍັງບໍ່ທັນຮູ້ແຫຼະ ຄ່າດອງວ່າແພງຫຼືບໍ່ແພງເນາະ. ໂດຍ ຍັງບໍ່ທັນຮູ້. ຢູ່ເຮືອນນີ້ກິນນ້ຳອະນາໄມບໍ່ ຫຼືນ້ຳກ໊ອກ? ນ້ຳອະນາໄມ. ຊື້ເອົານະ? ໂດຍ. ມີລົດມາສົ່ງບໍ່ ຫຼືໄປເອົາເອງ? ມີລົດມາສົ່ງ. ສ່ວນໃຊ້ລະໃຊ້ນ້ຳກ໊ອກເອົາເນາະ. ໂດຍ. ແບບດຽວກັນຊະ ຊຸຂ້ອຍກໍແບບນັ້ນແຫຼະ. ຄັນຍາມຝົນນະກໍກິນນ້ຳຝົນໄດ໋. ໂດຍ. ບໍ່ໄດ້ຊື້. ກິນນ້ຳຝົນ. ເມື່ອວານມີສານນັ້ນນີ້ວ່າ ໂຕ້ງກິນເຊີຍ ຊຸຂ້ອຍນະ ບໍ່ໄດ້ຊື້ ຊື້ແຕ່ຍາມແລ້ງຊີ້ແຫຼະ. ຄູ່ມື້ນີ້ ຄືວັນນີ້ເຮັດວຽກເຮັດງານຫຍັງເຈົ້າ? ບາງເທື່ອ ໄປຫາຮັບຈ້າງບໍ່ ຫຼືແນວໃດ ຫຼືໄປກົນມັນນີ້ ຊິ? ບໍ່ໄດ້ໄປຮັບຈ້າງ ກົນມັນ ກົນມັນເຈົ້າຂອງ. ກົນມັນຊ່ວຍພໍ່ແມ່. ໄປຂາຍເນາະ. ແຕ່ຕອນນີ້ຕາກມັນກໍເລີຍບໍ່ໄດ້ໄປ. ກໍອີກຢ່າງມື້ນີ້ມັນຄຶ້ມມື້ນີ້ເນາະ. ໂດຍ. ຄັນຝົນຕົກລົງມານີ້ຖືວ່າເສຍຫາຍຢ່າງໃຫຍ່ຫວາ? ເສຍຫາຍ ຂາຍບໍ່ໄດ້ ເນົ່າຖິ້ມ. ກົນນີ້ໄດ້ແລ້ວບໍ່ເຄິ່ງໜຶ່ງ? ເຄິ່ງໜຶ່ງພໍສວນ. ໂດຍ. ກໍໂອເຄຊະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ກໍມາສຳພາດສາວໂສດເພິ່ນເປີດໃຈ. ຖ້າວ່າຄຸຍຖືກໃຈແລ້ວກໍພ້ອມແຕ່ງເລີຍບໍ່ນີ້? ຄຸຍຖືກໃຈ ເບິ່ງກັນໄປກ່ອນ. ເບິ່ງກັນໄປກ່ອນນີ້ ກະວ່າປະມານຈັກເດືອນ? ສົມມຸດຂ້ອຍນີ້ແທນຕົວເປັນ FC ເດ້ ຂ້ອຍມັກເຈົ້າແຮງໆຢູ່ນະ ຂ້ອຍກໍຢາກຮູ້ວ່າເຈົ້າຊິລົມກັບຂ້ອຍດົນປານໃດ ເຈົ້າຈັ່ງຊິແຕ່ງ ສົມມຸດ ປະມານ 3-4 ເດືອນ. 3-4 ເດືອນເນາະ. ກໍຖືກໆປະມານເດືອນ 6 ນີ້ເນາະ ພໍດີແຕ່ງເດືອນ 6 ເລີຍ. ແຕ່ງໄປໄຖນາ. ແຕ່ງໄປໄຖນາຕິ. ຖ້າວ່າເພິ່ນເຮັດໄຮ່ເຮັດນາບໍ່ເປັນນີ້ກໍຮັບໄດ້ຢູ່ບໍ່? ຮັບໄດ້ ແຕ່ວ່າ ຕ້ອງມີເງິນຈ້າງແຫຼະເນາະ. ຈ້າງໃຫ້ ຈ້າງຄົນມາດຳນາຊ່ອຍເນາະ. ໂດຍ. ສົມມຸດວ່າເພິ່ນມີອາຍຸແລ້ວນີ້ ເຮົາກໍບໍ່ຄຸມແລ້ວ ເພິ່ນເຮັດນາເນາະ ອີບາບເພິ່ນແຫຼະ. ຂໍພຽງວ່າມີເງິນມາຈ້າງຄົນຊ່ອຍພໍ່ແມ່ເຮົາ. ໂດຍ. ກິນເຂົ້າໜຽວເຂົ້າເຈົ້າກໍໄດ້ບໍ່ເຈົ້າ? ໄດ້. ບໍ່ເປັນບັນຫາເນາະ. ໂດຍ. ຖືວ່າຢູ່ໄທຢູ່ລາວກໍໄດ້ ທາງສາວເພິ່ນນີ້ ກິນເຂົ້າໜຽວເຂົ້າເຈົ້າກໍແລ້ວເບິດຄືກັນ. ບາງຄົນນີ້ກິນເຂົ້າເຈົ້າບໍ່ແລ້ວເດ້ ກຳບຳຢູ່ແລ້ວວ່າ. ເວົ້າຫຼາຍແຮງຍາວແຮງຍືດເນາະ ໃຫ້ນ້ອງເພິ່ນໄປຫາອາບນ້ຳອາບໃນກ່ອນ. ອາບໄດ້ຢູ່ບໍ່ມື້ນີ້ເນາະ? ໜາວ. ໂອ້ຍ ໜາວແຮງນີ້ ຂ້ອຍຂີ່ລົດມາເພື່ອຊິຮອດບ້ານເຈົ້ານະ ເຈັບເບິດມືນະ ລົມອູ້ມາບໍ່ໄດ້ ລົດຈົນຊິປິວ. ຫາກຢູ່ໃນບ້ານເຈົ້າຊີ້ມັນບັງເນາະ ໃຄແນ່ ມັນມີຕົ້ນໄມ້ຕົ້ນຫຍັງ ມີຕົ້ນໄມ້ ມີເຮືອນຫຼາຍ. ກໍໂອເຄຊະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄປພຽງເທົ່ານີ້ກ່ອນ ກໍໄວ້ພໍ້ກັນໃໝ່ມື້ໜ້າມື້ໃນເນາະ ຖ້າວ່າມີໂອກາດຊິມາແວ່ຫຼິ້ນນຳໃໝ່. ໂດຍ. ໂດຍ ສະບາຍດີ.